ໃນລະຫວ່າງທ້າຍເດືອນກໍລະກົດຜ່ານມາ, ສະຫາຍ ພົນຈັດຕະວາ ປະລິນຍາເອກ ສອນໄຊ ຈັນຍາລາດ ກຳມະການສຳຮອງສູນກາງພັກ, ຫົວໜ້າການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າອຳລາໜ້າທີ່ຂອງຄະນະຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ ປະຈຳວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເຊິ່ງນຳໂດຍສະຫາຍ ພັນໂທ ລາຍ ງອກແທງ ຫົວໜ້າຄະນະຊ່ຽວຊານສອນພາສາຫວຽດນາມພ້ອມຄະນະ. ສະຫາຍ ພັນໂທ ລາຍ ງອກແທງ ໄດ້ລາຍງານເຖິງຜົນສຳເລັດໃນການປະຕິບັດໜ້າທີ່ຂອງຄະນະຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ ຕະຫຼອດໄລຍະເວລາທີ່ໄດ້ປະຕິບັດໜ້າທີ່ຂອງຕົນຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ພ້ອມທັງກ່າວສະແດງຄວາມຂອບໃຈຕໍ່ຄະນະອຳນວຍການທີ່ໄດ້ເອົາໃຈໃສ່ເບິ່ງແຍງ ແລະ ອຳນວຍຄວາມສະດວກໃນດ້ານຕ່າງໆ, ເຮັດໃຫ້ການປະຕິບັດໜ້າທີ່ສຳເລັດໄປດ້ວຍດີ. ໂອກາດນີ້ ສະຫາຍ ພົນຈັດຕະວາ ປະລິນຍາເອກ ສອນໄຊ ຈັນຍາລາດ ໄດ້ຕາງໜ້າໃຫ້ຄະນະອຳນວຍການກ່າວສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ຄະນະທີ່ໄດ້ໃຫ້ການຊ່ວຍເຫຼືອ, ໂດຍສະເພາະແມ່ນດ້ານການຮຽນການສອນ, ຮຽບຮຽງ, ແປເອກະສານ ແລະ ສ້າງໂຄງການຫຼັກສູດພາສາຫວຽດນາມ, ພ້ອມທັງມອບໃບຍ້ອງຍໍວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ສອງສະຫາຍທີ່ສຳເລັດໜ້າທີ່ໃນຄັ້ງນີ້. ທັງນີ້ກໍເພື່ອເປັນການຕອບສະໜອງຄຸນງາມຄວາມດີຂອງຄະນະຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນໂຄງການຫຼັກສູດການຮຽນການສອນ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕາມແຜນການທີ່ວາງໄວ້ ແລະ ຜົນງານດັ່ງກ່າວຈະເປັນການຮັດແໜ້ນສາຍພົວພັນມິດຕະພາບແບບພິເສດ, ການຮ່ວມມືຮອບດ້ານ ສອງຊາດ, ສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ຈະເລີນງອກງາມຂຶ້ນໄປເລື້ອຍໆ.